ທ່ານຜູ້ຊົມ, ວຽກງານກຳມະບານກໍແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງເປັນອົງການຈັດຕັ້ງທີ່ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານທຸກຂັ້ນ. ຕະຫຼອດໄລຍະທີ່ຜ່ານມາ, ວຽກງານກຳມະບານໄດ້ຮັບການພັດທະນາຂະຫຍາຍຕົວຂຶ້ນເລື້ອຍໆ ແລະ ເຮັດສຳເລັດທຸກໜ້າທີ່ທີ່ໄດ້ຮັບມອບໝາຍ. ມື້ນີ້ທີມງານຂ່າວໂທລະພາບກອງທັບເຮົາກໍໄດ້ມາຕິດຕາມການດຳເນີນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ຫໍປະຊຸມແຫ່ງຊາດ. ລາຍລະອຽດເຊີນບັນດາທ່ານຮັບຊົມການດຳເນີນກອງປະຊຸມ. ໃນວັນທີ 27 ຕຸລາ 2025 ນີ້ ທີ່ຫໍປະຊຸມແຫ່ງຊາດ, ກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9 ໄດ້ໄຂຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານແນວລາວສ້າງຊາດ, ມີຄະນະບໍລິຫານສູນກາງສະຫະພັນກຳມະບານລາວ, ຜູ້ແທນກຳມະບານລາວທົ່ວປະເທດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວເປີດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ຈະໄດ້ສຸມໃສ່ຄົ້ນຄວ້າ ແລະ ຕົກລົງບັນຫາສຳຄັນຂອງຜູ້ແທນກອງປະຊຸມໃຫຍ່ ພ້ອມກັນສະຫຼຸບຕີລາຄາ ແລະ ຮັບຮອງເອົາຮ່າງບົດລາຍງານການເມືອງ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວຄັ້ງທີ 8 ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030 ຈະໄດ້ພ້ອມກັນສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານ 5 ປີຄັ້ງທີ 4 ເຊິ່ງປະກອບມີເກົ້າແຜນງານ, 51 ໂຄງການ ແລະ ກຳນົດແຜນພັດທະນາວຽກງານກຳມະບານລາວ 5 ປີຄັ້ງທີ 5, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຮ່າງປັບປຸງກົດລະບຽບສະຫະພັນກຳມະບານລາວສະໄໝທີ 9, ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາຮ່າງປັບປຸງເນື້ອໃນຄຳຂວັນ ແລະ ຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ. ກອງປະຊຸມໃຫຍ່ຈະໄດ້ພິຈາລະນາ ແລະ ຮັບຮອງເອົາຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານສູນກາງສະຫະພັນກຳມະບານລາວສະໄໝທີ 8 ໃນໄລຍະຜ່ານມາ. ຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ໄດ້ເອົາໃຈໃສ່ໂຄສະນາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈ, ເຊື່ອມຊຶມແນວທາງແຜນນະໂຍບາຍຂອງພັກ, ກົດໝາຍ, ກົດລະບຽບຂອງລັດ, ບັນດານິຕິກຳຕ່າງໆ, ເຫດການທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນດ້ວຍຫຼາຍຮູບການ, ພ້ອມທັງຈັດຕັ້ງປາຖະກະຖາເຊື່ອມຊຶມມູນເຊື້ອວັນສຳຄັນຂອງຊາດ, ຂອງພັກ, ຂອງກຳມະບານ. ສະຫະພັນກຳມະບານແຕ່ລະຂັ້ນໄດ້ປັບປຸງລະບົບການຈັດຕັ້ງໃຫ້ມີຄວາມກະທັດຮັດໜັກແໜ້ນ ແລະ ເຂັ້ມແຂງ, ພ້ອມທັງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ແມ່ນໜ້າທີ່ຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຄະນະສະຫະພັນກຳມະບານລາວແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າທົ່ວປະເທດ ເພື່ອນຳໄປຈັດຕັ້ງປະຕິບັດໃຫ້ມີປະສິດທິຜົນທີ່ສູງສຸດ. ທ່ານຜູ້ຊົມ, ຜ່ານການດຳເນີນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໃນມື້ນີ້ ໄດ້ພ້ອມກັນຜ່ານຮ່າງບົດລາຍງານການເມືອງ ແລະ ຄົ້ນຄວ້າພິຈາລະນາບັນຫາສຳຄັນກ່ຽວກັບວຽກງານກຳມະບານຢ່າງຮອບດ້ານ, ພ້ອມທັງວາງທິດທາງແຜນການ 5 ປີໃນຕໍ່ໜ້າ, ໂດຍປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ເຊິ່ງກອງປະຊຸມດັ່ງກ່າວຈະໄດ້ດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ. ບຸນເກີດ ພັນທະວົງ ຖ່າຍພາບ, ບຸບພະວັນ ອິນທະວົງ ລາຍງານທີ່ຫໍປະຊຸມແຫ່ງຊາດ.